ສະບາຍດີ, ມື້ນີ້ຫາມາເລົ່າຈະຂໍນຳພາທຸກທ່ານເດີນທາງເຂົ້າສູ່ໂລກແຫ່ງວັນນະຄະດີອັນຍິ່ງໃຫຍ່ຂອງຊາດລາວ, ເລື່ອງລາວຂອງວີລະບຸລຸດຜູ້ມີຄຸນນະທຳ ແລະ ຄວາມເກັ່ງກ້າ, ເລື່ອງທີ່ມີຊື່ວ່າ ສັງສິນໄຊ. ໃນອະດີດຕະການທີ່ຜ່ານມາ, ຍັງມີນະຄອນອັນຍິ່ງໃຫຍ່ຊື່ວ່າ ເມືອງເປງຈານ. ເມືອງນີ້ປົກຄອງໂດຍກະສັດມີນາມວ່າ ທ້າວກຸດສະຫຼາດ. ພະອົງມີມະເຫສີເຈັດນາງ ເຊິ່ງເປັນເອື້ອຍນ້ອງກັນທັງໝົດ, ແຕ່ເປັນສິ່ງທີ່ໜ້າເສົ້າໃຈ, ພະອົງບໍ່ສາມາດມີໂອລົດ ແລະ ທິດາເພື່ອສືບທອດບັນລັງໄດ້. ໃນບັນດາມະເຫສີທັງເຈັດ, ນາງຈັນທາເທວີ ຜູ້ເປັນນ້ອງສຸດທ້ອງ ເປັນທີ່ໂປດປານຂອງທ້າວກຸດສະຫຼາດທີ່ສຸດ. ຍ້ອນເຫດນີ້ຈຶ່ງກໍ່ໃຫ້ເກີດຄວາມອິດສາລິດສະຢາໃຫ້ແກ່ບັນດາເອື້ອຍໆທັງຫົກຂອງນາງ. ດ້ວຍຄວາມທຸກໂສກຂອງກະສັດທີ່ບໍ່ສາມາດມີພະໂອລົດ ແລະ ພະທິດາໄດ້, ອົງພະອິນຜູ້ເປັນໃຫຍ່ໃນສະຫວັນຊັ້ນຟ້າຈຶ່ງໄດ້ເລັງເຫັນ ແລະ ຕັດສິນໃຈຊ່ວຍເຫຼືອ. ບໍ່ດົນນານ, ມະເຫສີທັງເຈັດກໍຕັ້ງຄັນພ້ອມກັນ. ແຕ່ແລ້ວສິ່ງປະຫຼາດກໍເກີດຂຶ້ນ. ເມື່ອຮອດກຳນົດຄອດ, ມະເຫສີທັງຫົກຄົນ ຜູ້ເປັນເອື້ອຍຂອງນາງຈັນທາເທວີ ໄດ້ໃຫ້ກຳເນີດສິ່ງທີ່ບໍ່ແມ່ນມະນຸດ. ນາງໜຶ່ງໃຫ້ກຳເນີດໝາກນ້ຳເຕົ້າທີ່ມີຮູບຮ່າງຄ້າຍຄືໂຕຊ້າງ, ມີງວງ ແລະ ມີງາຂ້າງດຽວ, ເຊິ່ງຕໍ່ມາກໍໄດ້ຮັບຊື່ວ່າ ສີໂຫ. ອີກນາງໜຶ່ງໃຫ້ກຳເນີດຫອຍສັງສີທອງເຫຼື້ອມ, ເຊິ່ງກໍຄືສັງທອງນັ້ນເອງ. ສີໂຫ ແລະ ສັງທອງກໍແມ່ນໂອລົດຂອງທ້າວກຸດສະຫຼາດ, ແຕ່ມີແມ່ແມ່ນມະເຫສີສອງນາງໃນຈຳນວນຫົກຄົນນັ້ນ. ໃນຂະນະດຽວກັນ, ນາງຈັນທາເທວີ ມະເຫສີອົງທີເຈັດ ຫຼືວ່າອົງຫຼ້ານັ້ນເອງ ໄດ້ໃຫ້ກຳເນີດໂອລົດຜູ້ມີບຸນຍາທິການ, ເດັກຊາຍຜູ້ທີ່ມີຜິວພັນຜ່ອງໃສ, ມີລູກສອນ ແລະ ຄັນທະນູຄຳຕິດໂຕມາຕັ້ງແຕ່ເກີດ. ພະອົງໄດ້ຮັບການຂະໜານນາມວ່າ ສິນໄຊ. ເມື່ອເຫັນນ້ອງສາວໃຫ້ກຳເນີດໂອລົດທີ່ສົມບູນ, ມະເຫສີທັງຫົກກໍຍິ່ງເກີດຄວາມອິດສາ. ພວກນາງໄດ້ວາງແຜນການອັນໂຫດຮ້າຍ ໂດຍພາກັນໄປທູນໃສ່ຮ້າຍໃຫ້ທ້າວກຸດສະຫຼາດຟັງວ່າ ການກຳເນີດທັງສາມຢ່າງນີ້ເປັນລາງຮ້າຍຂອງບ້ານເມືອງເຮົາ. ພວກນາງອ້າງວ່າສິນໄຊນັ້ນເປັນກາລະກິນີໂຕຕົ້ນເຫດ ແລະ ເພື່ອປິດບັງຄວາມຈິງທີ່ຕົນເອງກໍ່ໃຫ້ກຳເນີດສິ່ງທີ່ປະຫຼາດນັ້ນເອງ. ພວກນາງຈຶ່ງໄດ້ປະຕິເສດລູກຂອງຕົນເອງ ໂດຍກ່າວຫາວ່າ ສີໂຫ ແລະ ສັງທອງກໍເປັນສ່ວນໜຶ່ງຂອງລາງຮ້າຍທີ່ນາງຈັນທາເທວີນຳມາໃຫ້. ພວກນາງໄດ້ຕິດສິນບົນໂຫລາຈານໃຫ້ທຳນາຍໄປໃນທິດທາງດຽວກັນ. ທ້າວກຸດສະຫຼາດດ້ວຍຄວາມຫຼົງເຊື່ອຄວາມຍຸຍົງຍຸແຍ່ ຈຶ່ງໄດ້ຕັດສິນໃຈເຮັດສິ່ງທີ່ເຈັບປວດທີ່ສຸດ. ພະອົງເຊື່ອວ່າໄພພິບັດທັງໝົດມີຕົ້ນເຫດມາຈາກນາງຈັນທາເທວີ. ດັ່ງນັ້ນ, ພະອົງຈຶ່ງໄດ້ສັ່ງໃຫ້ເນລະເທດນາງຈັນທາເທວີ ພ້ອມດ້ວຍສິ່ງທີ່ເປັນລາງຮ້າຍທັງສາມຢ່າງຄື ສິນໄຊ, ສີໂຫ ແລະ ສັງທອງ ໃຫ້ອອກໄປຈາກເມືອງເປງຈານໄປພ້ອມກັນ. ດ້ວຍເຫດນີ້, ນາງຈັນທາຈຶ່ງຕ້ອງຮັບພາລະລ້ຽງດູເດັກທັງສາມທີ່ເປັນອ້າຍນ້ອງຮ່ວມພໍ່ແຕ່ຕ່າງແມ່ຢູ່ໃນປ່າເລິກພຽງລຳພັງ. ນາງຈັນທາເທວີ ແລະ ເດັກທັງສາມຕ້ອງປະເຊີນກັບຄວາມຫຍຸ້ງຍາກລຳບາກໃນປ່າກວ້າງ, ແຕ່ດ້ວຍບຸນບາລະມີຂອງສິນໄຊ, ອົງພະອິນຈຶ່ງໄດ້ສັ່ງໃຫ້ເທບພະບຸດລົງມາເນລະມິດຜາສາດນ້ອຍຫຼັງໜຶ່ງ ໃຫ້ພວກເຂົາໄດ້ຢູ່ອາໄສ. ເວລາຜ່ານໄປ, ສິນໄຊເຕີບໃຫຍ່ຂຶ້ນເປັນໜຸ່ມຮູບງາມ, ມີຄວາມເກັ່ງກ້າສາມາດໃນການຍິງທະນູ ແລະ ມີຈິດໃຈທີ່ເຕັມປ່ຽມໄປດ້ວຍຄຸນນະທຳ. ສ່ວນສີໂຫກໍເຕີບໃຫຍ່ຂຶ້ນມາເປັນຊ້າງທີ່ມີກຳລັງມະຫາສານ, ສາມາດຫັກໄມ້ທັງປ່າໄດ້. ສັງທອງ ຜູ້ອາໄສຢູ່ໃນຫອຍສັງ ກໍມີອິດທິລິດເຫຼືອລົ້ນ, ສາມາດເຂົ້າອອກຈາກເປືອກຫອຍໄດ້ຕາມໃຈປາດຖະໜາ. ທັງສາມອ້າຍນ້ອງໄດ້ຮ່ຳຮຽນວິຊາອາຄົມ ແລະ ມີສິລະປະການຕໍ່ສູ້ຈາກພະລືສີຈົນຊຳນິຊຳນານ. ໃນຂະນະທີ່ສາມວີລະຊົນກຳລັງເຕີບໃຫຍ່ຢູ່ນັ້ນ, ເມືອງເປງຈານກໍເກີດເຫດຮ້າຍ. ຍັກກຸມພັນ ເຈົ້ານະຄອນອະນຸລາດຜູ້ໂຫດຮ້າຍ ໄດ້ຍິນກ່ຽວກັບຄວາມງາມຂອງນາງສຸມຸນທາ ຜູ້ເປັນນ້ອງຂອງທ້າວກຸດສະຫຼາດ, ຈຶ່ງໄດ້ໃຊ້ລິດເດດເຫາະມາລັກພາຕົວນາງໄປເປັນມະເຫສີຂອງຕົນ. ທ້າວກຸດສະຫຼາດໂສກເສົ້າເສຍໃຈຢ່າງໜັກ. ພະອົງໄດ້ສົ່ງກອງທັບ ແລະ ບັນດາລູກຊາຍທັງຫົກໄປຊ່ວຍເຫຼືອນາງສຸມຸນທາ, ແຕ່ບໍ່ມີໃຜສາມາດຕໍ່ສູ້ກັບກຳລັງຂອງຍັກກຸມພັນໄດ້. ໃນຄືນໜຶ່ງ, ທ້າວກຸດສະຫຼາດໄດ້ຝັນເຫັນສິ່ງທີ່ແປກປະຫຼາດ, ມີພະລືສີໄດ້ທຳນາຍຄວາມຝັນນັ້ນວ່າ ມີພຽງໂອລົດຜູ້ທີ່ຖືກເນລະເທດເທົ່ານັ້ນ ທີ່ຈະສາມາດປາບປາມຍັກ ແລະ ຊ່ວຍນາງສຸມົນທາກັບຄືນມາໄດ້. ເມື່ອໄດ້ຍິນດັ່ງນັ້ນ, ທ້າວກຸສະລາດຈຶ່ງສັ່ງໃຫ້ທະຫານອອກເດີນທາງ ເພື່ອຕາມຫາສິນໄຊໃນປ່າທັນທີ. ເມື່ອທະຫານມາພົບ ແລະ ທູນເຊີນສິນໄຊດ້ວຍຄວາມກະຕັນຍູຮູ້ຄຸນ, ກໍຕອບຮັບພາລະກິດອັນຍິ່ງໃຫຍ່ນີ້, ກໍໄດ້ກາບລາມານດາ ແລ້ວອອກເດີນທາງພ້ອມກັບອ້າຍນ້ອງທັງສອງ ຄືສີໂຫ ແລະ ສັງທອງ. ການເດີນທາງໄປເມືອງອະນຸລາດເຕັມໄປດ້ວຍອຸປະສັກ ແລະ ພົບກັບສັດຮ້າຍນານາຊະນິດ. ພວກເຂົາໄດ້ຕໍ່ສູ້ກັບພະຍານາກກາງແມ່ນ້ຳ, ໂດຍສີໂຫໄດ້ໃຊ້ກຳລັງອັນມະຫາສານ ຈັບພະຍານາກຟາດລົງຈົນສະຫຼົບ. ສ່ວນສິນໄຊກໍໄດ້ໃຊ້ທະນູສັກສິດຍິງໃສ່. ພວກເຂົາໄດ້ປະເຊີນໜ້າກັບພະຍາຄຸດທີ່ບິນໂສບສ່ຽວຫວັງວ່າຈະຈັບກິນ, ແຕ່ກໍຖືກສິນໄຊຍິງທະນູໃສ່ຈົນຕ້ອງຍອມແພ້ໃນຕໍ່ມາ. ພວກເຂົາໄດ້ຜ່ານດ່ານຜີປ່າໄມ້ກິນຄົນ ແລະ ຕໍ່ສູ້ກັບເຫຼົ່າບໍລິວານຂອງຍັກກຸມພັນທີ່ອອກມາຂັດຂວາງ. ໃນທຸກການຕໍ່ສູ້, ສາມອ້າຍນ້ອງໄດ້ໃຊ້ຄວາມສາມາດຂອງຕົນຮ່ວມມືກັນ. ສິນໄຊເປັນຜູ້ນຳດ້ວຍປັນຍາ, ຄວາມສາມາດໃນການຍິງທະນູ, ສີໂຫເປັນກຳລັງຫຼັກໃນການຕໍ່ສູ້ໃນໄລຍະປະຊິດ, ສ່ວນສັງທອງກໍໃຊ້ເວດມົນຄາຖາຊ່ວຍເຫຼືອໃນຍາມຄັບຂັນ. ໃນທີ່ສຸດ, ສາມວີລະຊົນກໍໄດ້ເດີນທາງເຖິງເມືອງອະນຸລາດ. ເມືອງຍັກນີ້ມີກຳແພງເຈັດຊັ້ນ ແລະ ມີທະຫານຍັກອ້ອມຮອບຢ່າງແໜ້ນໜາ, ແຕ່ດ້ວຍອິດທິລິດ ທັງສາມກໍສາມາດທະລວງເຂົ້າໄປໄດ້. ສິນໄຊໄດ້ສົ່ງສານທ້າຮົບໄປເຖິງຍັກກຸມພັນ. ການຕໍ່ສູ້ອັນຍິ່ງໃຫຍ່ຈຶ່ງໄດ້ເລີ່ມຂຶ້ນ. ຍັກກຸມພັນມີລິດເດດອັນໂຫດຮ້າຍ, ສາມາດແປງກາຍ, ມີອາວຸດວິເສດຄືຄ້ອນຕະລຸມພົນທີ່ຟາດຄັ້ງດຽວແຜ່ນດິນສະເທືອນທັງໂລກ. ການສູ້ຮົບດຳເນີນໄປຢ່າງດຸເດືອດ. ສີໂຫ ແລະ ສັງທອງໄດ້ເຂົ້າຕໍ່ສູ້ກັບກອງທັບຍັກ, ເປີດທາງໃຫ້ສິນໄຊໄດ້ປະເຊີນໜ້າກັບຍັກກຸມພັນໂດຍກົງ. ສິນໄຊໄດ້ໃຊ້ທະນູສັກສິດຍິງເຂົ້າໄປຕໍ່ສູ້ກັບຍັກກຸມພັນ. ທັງສອງຝ່າຍຕ່າງບໍ່ມີໃຜຍອມໃຜ, ສູ້ກັນຢ່າງດຸເດືອດເດືອດຟາດ. ໃນທີ່ສຸດ, ສິນໄຊໄດ້ຕັ້ງຈິດອະທິຖານເຖິງອົງພະອິນ ແລະ ຄຸນງາມຄວາມດີຂອງຕົນ, ແລ້ວຈຶ່ງຍິງທະນູລູກສອນສຸດທ້າຍອອກໄປ. ລູກສອນສີທອງໄດ້ຊັດໄປດ້ວຍຄວາມແຮງມະຫາສານ, ເຂົ້າໄປປັກທີ່ໜ້າເອິກຂອງຍັກກຸມພັນຢ່າງຈັງ. ຮ່າງອັນໃຫຍ່ໂຕຂອງມັນໄດ້ລົ້ມລົງ ແລະ ສິ້ນໃຈລົງໃນທັນທີ. ຫຼັງຈາກປາບຍັກກຸມພັນໄດ້ສຳເລັດ, ສິນໄຊກໍໄດ້ຊ່ວຍເຫຼືອນາງສຸມົນທາຜູ້ເປັນອາ. ເຖິງແມ່ນວ່າໃນໃຈຂອງນາງສຸມົນທາເອງກໍມີຄວາມຮູ້ສຶກຜູກພັນກັບຍັກກຸມພັນບໍ່ຫຼາຍກໍໜ້ອຍ, ແຕ່ນາງກໍດີໃຈທີ່ໄດ້ຮັບອິດສະຫຼະພາບ ແລະ ໄດ້ຕັດສິນໃຈເດີນທາງກັບເມືອງເປັນຈາດ. ຂະນະເດີນທາງກັບ, ພວກເຂົາກໍຕ້ອງປະເຊີນໜ້າກັບການລ້າງແຄ້ນຈາກຍາດຕິພີ່ນ້ອງຂອງຍັກກຸມພັນ. ແຕ່ສາມອ້າຍນ້ອງກໍສາມາດເອົາຊະນະໄດ້ທັງໝົດ. ເມື່ອເດີນທາງກັບມາເຖິງເມືອງເປັນຈານ, ທ້າວກຸສະລາດ ແລະ ຊາວເມືອງຕ່າງກໍພາກັນອອກມາຕ້ອນຮັບຢ່າງຍິ່ງໃຫຍ່. ພະອົງດີໃຈທີ່ສຸດທີ່ໄດ້ເຫັນນ້ອງສາວກັບມາດ້ວຍຄວາມປອດໄພ ແລະ ໄດ້ເຫັນຄວາມເກັ່ງກ້າຂອງພວກລູກໆ. ເຖິງແມ່ນວ່າສິນໄຊຈະໄດ້ສ້າງຄຸນງາມຄວາມດີ, ແຕ່ມະເຫສີທັງຫົກ ແລະ ລູກຊາຍຂອງພວກນາງກໍຍັງບໍ່ເລີກຄິດປອງຮ້າຍຕໍ່ສິນໄຊ. ພວກເຂົາໄດ້ວາງແຜນລອບວາງຢາພິດໃນອາຫານ ເພື່ອຫວັງທີ່ຈະສັງຫານສິນໄຊໃນງານລ້ຽງສະຫຼອງໄຊຊະນະຄັ້ງນີ້. ແຕ່ແຜນການຊົ່ວຮ້າຍກໍຖືກເປີດໂປງດ້ວຍອິດທິລິດຂອງສັງທອງ ຜູ້ທີ່ສາມາດຮູ້ເຫັນສິ່ງທີ່ຄົນທຳມະດາເບິ່ງບໍ່ເຫັນ, ຮູ້ເຖິງແຜນການລອບວາງຢາພິດ. ສັງທອງຈຶ່ງໄດ້ນຳຄວາມໄປເຕືອນສິນໄຊ ແລະ ທ້າວກຸສະລາດໃຫ້ຮູ້ທັນກົນລະບາຍຂອງພວກເຂົາ. ເມື່ອຄວາມຈິງຖືກເປີດເຜີຍ, ທ້າວກຸສະລາດມີຄວາມໂກດແຄ້ນທີ່ສຸດ ແລະ ສັ່ງປະຫານພວກເຂົາ. ແຕ່ສິນໄຊ ຜູ້ທີ່ມີຈິດໃຈອັນປະເສີດ ໄດ້ກາບທູນຂໍຊີວິດໃຫ້ແກ່ບັນດາເອື້ອຍຂອງແມ່ ແລະ ບັນດາລູກໆຂອງພວກເຂົາ. ລາວໃຫ້ເຫດຜົນວ່າ ການໃຫ້ອະໄພຄືໄຊຊະນະທີ່ຍິ່ງໃຫຍ່ທີ່ສຸດ. ທ້າວກຸສະລາດເອງກໍເຫັນແກ່ຄຳຂໍຂອງສິນໄຊ, ຈຶ່ງໄດ້ປ່ຽນໂທດປະຫານເປັນການເນລະເທດມະເຫສີທັງຫົກອອກຈາກເມືອງໄປ. ຫຼັງຈາກນັ້ນ, ສິນໄຊກໍໄດ້ຮັບເອົານາງຈັນທາເທວີ ແມ່ຂອງຕົນ ກັບຄືນສູ່ວັງຢ່າງສົມກຽດ. ທ້າວກຸສະລາດດ້ວຍຄວາມສຳນຶກຜິດ ແລະ ຊາບຊຶ້ງໃນຄວາມດີຂອງສິນໄຊ, ຈຶ່ງໄດ້ສະຫຼະລາຊະສົມບັດ ຍົກບັນລັງໃຫ້ສິນໄຊຂຶ້ນຄອງລາດເປັນກະສັດອົງໃໝ່ຂອງເມືອງເປັງຈານ. ສິນໄຊໄດ້ປົກຄອງບ້ານເມືອງດ້ວຍຄວາມຍຸຕິທຳ, ນຳພາເມືອງເປັງຈານໄປສູ່ຄວາມຈະເລີນຮຸ່ງເຮືອງ ແລະ ສັນຕິສຸກສືບຕໍ່ໄປ. ເລື່ອງລາວຂອງສິນໄຊຈຶ່ງກາຍເປັນຕຳນານແຫ່ງຄຸນງາມຄວາມດີ, ຄວາມກ້າຫານ ແລະ ຄວາມກະຕັນຍູກະຕະເວທີ ທີ່ຖືກເລົ່າຂານສືບຕໍ່ກັນມາຈົນເຖິງປັດຈຸບັນ. ແລະ ນັ້ນເອງກໍຄືເລື່ອງລາວທັງໝົດຂອງມະຫາກາບສັງສິນໄຊ ທີ່ເຮົາໄດ້ນຳມາສະເໜີໃນມື້ນີ້. ຫວັງວ່າທຸກຄົນຈະໄດ້ຮັບທັງຄວາມມ່ວນຊື່ນ ແລະ ຂໍ້ຄິດດີໆຈາກເລື່ອງລາວຂອງວີລະບຸລຸດຜູ້ນີ້. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ທີ່ສຳຄັນກໍຢ່າລືມກົດ Subscribe ຊ່ອງຂອງພວກເຮົາໄວ້ເດີ້ ເພື່ອທີ່ຈະບໍ່ພາດເລື່ອງລາວດີໆໃນຄລິບຕໍ່ໄປ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.